ນົກເຂົາ ນົກເຂົາ. ໃຄແຕ່ວ່າມີເສື້ອຊູຊີບ ແລ້ວກໍມີຢາງລົດ. ສະບາຍດີພີ່ນ້ອງ ຕອນນີ້ມາປ່າພີ່ນ້ອງເອີຍ ມາຫາປາ. ບໍ່ມີເຮືອມື້ນີ້ ໃສ່ເສື້ອຊູຊີບ ແລ້ວກໍໃສ່ດຸມລົດເອົາ. ທີມງານສອງອ້າຍນ້ອງເພິ່ນຊິໄປລອຍກາງມອງພີ່ນ້ອງເອີຍ ຫາເຮືອບໍ່ເຫັນ. ຮະ? ມື້ແລງນີ້ຫາເກັບຫອຍສາລີເນາະ ຈີ່ກິນ ຈີ່ກິນແລງ. ສ່ວນເພິ່ນຊິໄປກາງມອງ ແລ້ວເຮົາຊິໄປຫາຍ່າງຢູ່ມໍ່ໆ ແຖວນີ້ ຍ່າງໄປໄກບໍ່ໄດ້ພີ່ນ້ອງເອີຍ ຢ້ານມີຄົນມາເອົາເຄື່ອງໃນແຄມ. ພຸ້ນ ເພິ່ນຊິຍ່າງຂຶ້ນທາງນີ້ພີ່ນ້ອງ ຍ່າງຂຶ້ນແລ້ວຊິໄປກາງມອງເບິ່ງນະ. ຄັນວ່າມັນຍາກຫຼາຍ ກາງບໍ່ຫຼາຍກໍໄດ້ ຊ່ຳສາມສີ່ດາ. ໄປ ພີ່ນ້ອງເອີຍ ຊິໄປຫາຍ່າງຫຼິ້ນກ່ອນ. ມາສາມຄົນພີ່ນ້ອງ. ອັນນີ້ແມ່ນອ່າງເກັບນ້ຳພີ່ນ້ອງເອີຍ ອ່າງເກັບນ້ຳຂອງບໍລິສັດທາໂກ້ພີ່ນ້ອງ ທີ່ວ່າເພິ່ນຈະໃຊ້ນ້ຳນີ້ດູດຂຶ້ນໄປສູ່ສວນກ້ວຍພີ່ນ້ອງເອີຍ. ທາງນັ້ນກໍມີຢູ່ ມີກະຊັງປາພີ່ນ້ອງ ເຂົາລ້ຽງກະຊັງປາຢູ່ພຸ້ນ ປາດຸກ ແລ້ວກໍປານິນເຂົາລ້ຽງພີ່ນ້ອງເອີຍ. ອັນນີ້ກໍແມ່ນລຽບຕີນພູ ນີ້ໄປນີ້ກໍພູປໍ ທາງໄປຫວຽດນາມພີ່ນ້ອງ. ໄປ ຊິໄປຍ່າງເລາະເບິ່ງກ່ອນ ເຫັນນົກບິນມາທາງນີ້ ກະລະ ພໍໄດ້ປີ້ງພີ່ນ້ອງເອີຍ ພໍໄດ້ຫາແນວກິນແລງ. ມາແຕ່ບ້ານມານີ້ກະປະມານຢູ່ 30 ປາຍ 40 ຫຼັກພີ່ນ້ອງເອີຍ ກະໄກພໍສົມຄວນເຕີບ. ອອກມາປະມານຊົ່ວໂມງໜຶ່ງ ຊົ່ວໂມງປາຍຮອດ. ເຮົາຄ່ອຍຂີ່ ຄັນວ່າຂີ່ໄວແດ່ກະບໍ່ເຖິງຊົ່ວໂມງດອກພີ່ນ້ອງເອີຍ. ໂອ້ເດ ນົກຂາບິນອອກ ບິນອອກແຕ່ກົກຕົວນະ ໄປພຸ້ນລະ ບິນໄປກ່ອນເດ້ ບໍ່ທັນເຫັນໂຕມັນຊ້ຳ ບິນກ່ອນ. ມາຫາໃສ່ມອງ ມາຫາຢູ່ຫາກິນແຫຼະພີ່ນ້ອງ. ມື້ແລງວ່າຊິຂຶ້ນເຍືອງເທິງພູນີ້ນະ ວ່າຊິໄປຫາເຍືອງເທົ່ານັ້ນ ມື້ແລງນີ້ ຄະລາພໍມີສັດໜ້ອຍແດ່. ຍ່າງກັບຄືນພີ່ນ້ອງເອີຍ ໄປໄກບໍ່ໄດ້ ເພາະວ່າບໍ່ມີຄົນເຝົ້າແຄມພີ່ນ້ອງ. ລະສອງຄົນເພິ່ນຍັງໄປກາງມອງ ບໍ່ມີໃຜຢູ່ແຄມ. ມື້ແລງເຮົາຈັ່ງຊິຍ່າງຂຶ້ນ ມີຄົນເຝົ້າແຄມ ເຮົາຈັ່ງຊິຍ່າງຂຶ້ນເທິງພູພີ່ນ້ອງ ໄປຫາເຍືອງພີ່ນ້ອງເອີຍ. ຍ່າງກັບແຄມຄືນ ຍ່າງໄປກໍໄກດົນເຕີບ ກະບໍ່ມີ ບໍ່ພໍ້ສັງພີ່ນ້ອງເອີຍ. ຄັນຊິໄປໄກອີ່ຫຼີຮອດຄ່ຳ ກໍຢ້ານບໍ່ມີຄົນແຄມ ຢ້ານເຂົາມາລັກເຄື່ອງພີ່ນ້ອງ. ຊິກັບໄປແຄມຄືນກ່ອນ ຕອນແລງຈັ່ງຊິວ່າ ຈັ່ງຊິຍ່າງຂຶ້ນ. ເທິງອີ່ຫຼໍຫັ້ນກະ ຍິນສຽງນົກຮ້ອງຢູ່ ໄກ່ຂັນຢູ່ ກົກໝາກໄຮນະພີ່ນ້ອງ ແຕ່ວ່າມັນບໍ່ທັນເປັນໝາກ. ພຸ້ນ ຫາຍ່າງໄປຮອດພຸ້ນ ຢ້ານ ເລີຍກັບມາຄືນ ເພາະວ່າແນມມາເບິ່ງແຄມແລ້ວ ແນມມັນບໍ່ເຫັນ ມັນບັງໝົດ ຢ້ານມີຄົນລັກມາເອົາເຄື່ອງ. ຕອນນີ້ທີມງານເພິ່ນມາຮອດແລ້ວພີ່ນ້ອງເອີຍ. ພຸ້ນ ລອຍມາແຕ່ພຸ້ນ ພຸ້ນ ລອຍມາແຕ່ກາງມອງ. ໃຄແຕ່ວ່າມີເສື້ອຊູຊີບ ແລ້ວກໍມີຢາງລົດ ຢາງໃນລົດໄຖພີ່ນ້ອງເອີຍ. ຫາເຮືອກໍບໍ່ມີພີ່ນ້ອງ. ພຸ້ນ ນົກໃຫຍ່ມັນນອນຢູ່ພຸ້ນ ພີ່ນ້ອງ. ນົກເຂົາມັນຈຳຈະປາຍແລ້ວນະ ຊິລອງເບິ່ງ ປະມານ 100 ແມັດ. ໂທຫາຮັບຄະແນນຕິ ເພາະວ່າໃຫ້ເພິ່ນຊີ້ບອກວ່າເປີດກ້ອງໃສ່. ອ້າວ ໄປລະ. ຕື່ນກ້ອງມັນບໍ່ ໄປກ່ອນລະ ໄປກ່ອນພີ່ນ້ອງເອີຍ. ບໍ່ມີແນວກິນແລ້ວ ມື້ແລງນີ້ຫິວແລ້ວ. ອຸ້ຍ ຄືກາງມອງອັນນັ້ນ ມອງນ້ອຍອັນຖືໄວ້ເນາະ. ກາງໄປບໍ່ທັນແລ້ວ ຕາມລະ. 3 ເຊັນ 3 ເຊັນ 2.5. ກາງບໍ່ມອງ ກາງບໍ່ເຮີ້ຍຕິ ອູ້ ຮະ ຮະ. ກາງໂລດແລ້ວ ຢາງລົດນະ ປາດຸກພັນມັນຫຼິ້ນແມງດານີ້ຂະໜາດ. ເອົ້າ ກາງບໍ່ ເອົ້າ. ຍາວເຕີບບໍ່? ເລິກເຕີບບໍ່ ຕອນນັ້ນ? ໂອ້ຍ ກາງໄປພຸ້ນບໍ່? ບໍ່ ເຂົາເຫັນປາດຸກພັນມັນລອຍ ເຂົາບໍ່ຫາຍດອກເຂົາວ່າ. ຖືໄດ້ ລິງຂະໜາດບໍ່? ກາງເບິ່ງແມ່ນບໍ່? ເອີ ມັນເປັນຫົວໃຜຫົວມັນບໍ່? ພັກກ່ອນ ບໍ່ທັນ ບໍ່ທັນ ຕອກເລີຍ ຫົວດຽວແຫຼະ. ທ້າຍ ສະມາເລີກ ໂອ້ຍ ເລິກຫຼາຍ ບໍ່ກາງກໍໄດ້ ເລິກຫຼາຍ ເລິກຫຼາຍ ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ກາງກໍໄດ້ ເລິກຫຼາຍ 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 ຈະກາງແຄມບໍ່ໄດ້ ຈະກາງວັງ ມັນໄປວັງເຂົາບໍ່ໃຫ້ໄປເດ້ ບັດນັ້ນ ມອງນີ້ນະ ຖ້າວ່າມັນຕື້ນ ເຮົາກາງວັງກາງແຄມມັນໄດ້ ອັນນີ້ມັນມອງເລິກ ໄປກາງວັງບໍ່ໄດ້ ເຂົາບໍ່ໃຫ້ໄປ. ເຮົາໃສ່ຜູກນຳອັນປາຍງານີ້ເອົາໄດ້ບໍ່? ເອີ ໄດ້ຢູ່ດອກ ຜູກກັນໄປເລີຍ. ໂອ້ ຄືເກົ່າ ໝ້ອງມັນເລິກ ຈົນເຮົາໃສ່ແຖວບ່ອນຜາຫີນເຮົາເຫັນ ເອີ ຄັກຢູ່. ມື້ນັ້ນເຮົາຈະໃສ່ເອົາປາກິນແລງນະ ຕອນດຽວ. ເດ້ ໃສ່ຕົວໃດກໍໃສ່ແລ້ວດຽວ. ຜັກໂຕນີ້ນີ້ບໍ່? ຜັກເກັບມາພີ່ນ້ອງ ເພິ່ນກາງມອງເພິ່ນເກັບມາເລີຍ. ດຽວຊິລວກຈ້ຳແຈ່ວປາແດກ. ມາແລງຊິນອນນີ້ແລ້ວ ມາແລງ. ວິຊາການເພິ່ນ ຫົວໜ້າເພິ່ນມາແຕ່ກາງມອງ. ມາ ບາດນີ້ ໝໍ້ພົດແລ້ວບາດນີ້. ບໍ່ມີແນວອັນນັ້ນເນາະ ໃສ່ກະບວງຈ້ະ. ບໍ່ຫັນບັງໄປໃສ່ກົງຊາມແລ້ວບາດ. ກຽມຊິເປື່ອຍລະ ເລີ່ມເປື່ອຍແລ້ວພີ່ນ້ອງເອີຍ. ເອົາ ອາຫານແລງເຮົາ ເອີຍ ແຈ່ວປາແດກ ຮະ ຖົງ ໂອ້ ແຈ່ວ ປາແດກແປ້ງນົວ ພີ່ນ້ອງເອີຍ. ແຈ່ວກໍເອົາມາແຕ່ບ້ານ ໂຕມີນຳບໍ່? ຮະ ເອົາ ລວກຜັກເດ້ຊະ. ໝາກກ້ວຍກໍມີ. ຮ້ອນໆ. ເຖິງບໍ່ຄົມຈັງເນາະ. ຫຶ? ບໍ່ແລ້ວ. ຮະ? ຂະຫຍຳມອງເລີຍເນາະ. ໂອ້ ຮະ? ຈັ່ງໃດວະ? ນີ້ບັງກ້ອງຕິ ບັງກ້ອງ ບັງກ້ອງ. ນີ້ກ້ອງກົດໃສ່. ບໍ່ລ້າງແລ້ວເນາະ ໃສ່ດູນະ. ບໍ່ເວົ້າເລື່ອງຫຼາຍ. ໂອ້ ຫົນ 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 ເຮຍລົງກໍເຮຍຊ້ຳ. ເອົາ ຕາມໄປກ່ອນ ກິນເບິດ. ຂໍໂທດ ຂໍໂທດ. ເອົາເທົ່າໃດລະ? ເທົ່າໃດ? ອ່ະ ກິນເຂົ້າພີ່ນ້ອງເອີຍ ບາດນີ້ ອາຫານແຊບໆ. ອໍ ປາບໍ່ໄດ້ກະໂຕ ເຂົາກໍເຈົ້າປາແດກແລ້ວມື້ນີ້. ປະມານໄດ້ມື້ອື່ນເຊົ້າ ໂຕະ ໂຕະຢູ່. ກິນຫຼາຍຢ່າງນຳ. ບາງບໍ່ວະ? ບາງບໍ່? ຫຶ? ອ້າວ ມາ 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 ມາ. ຫຶ? ຄົມບໍ່? ຄົມຈິງ. ຄົມເຊີຍ. ວ່າມັນອຶກະລາຍ ວ່າເບື່ອກະລາຍ. ກຳລັງປະຊູຊິໄປຢາມໝອງ ເອົາປາມາກິນ ເຂົາກໍວາບໆມາແລ້ວ. ເຮົາໄມ່ເຫື່ອ ມັນເກີດຊິໂຈະບໍ່ຈັກເນາະ. ປາຫຍັງ ຫັກໄປ ປາຫຍັງ ເລາະພັງ. ເມື່ອໝົດຫາເຫື່ອ ສອງເທື່ອ ສາມເທື່ອກໍບໍ່ເຫັນ. ມີເຫື່ອມ່ວນອີ່ຫຼີ ແຕ່ນົກນອນກັບແຊບເສີ ນອນກັບ ນັ້ນນະ ມາຢູ່ກ່ອນຫັ້ນ ເຫື່ອເຂົາເຫື່ອເຈົ້າ. ມັນເກີດ ມັນມີເຫື່ອຢູ່ປາກທາງ ເສືອຊິໂຊກຈັກໂຕເນາະ. ໂອ້ຍ ໂຕມີໂຕໃຫຍ່ເລີຍ ຍິງຄຸນຂະໜາດໃດ. ຮັກແຊບບໍ່ເນາະ? ຈັກແຫຼະ ຊິລອງກິນເບິ່ງ. ໂອ້ ປາກຫ່າງເນາະ. ເຂົາວ່ານົກເຈົ້າໃຫຍ່ບໍ່ແມ່ນ? ເດ້ ເຂົາຍັງຍິງມາກິນເບິ່ງ. ນົກກິນຫອຍ. ຫອມຄາວ ຫຼາຍອີ່ຫຼີ ຍົວໆຢູ່ ດຽວໝົດ ເຂົ້າດີ ເຂົ້າດີບໍ່? ບຸດຈົນມັນຍິງ ມັນຍິງກິນລອງເບິ່ງສອງໂຕ ຄືກັນເບິດ. ບໍ່ ວ່າມັນບໍ່ແຊບເດ້ນົກ ເພິ່ນຍິງເມື່ອ ເພິ່ນພາເອົາຈະເປັດຢູ່. ເອີ ຄືເປັດ ໃຫຍ່. ພິ່ນວ່າລາວມາຄົນໄປເອົາ. ເພິ່ນໄດ້ໝູປ່າເດ້. ລາວໄປຢາມຖືກແລ້ວ ລາວ ເອົາຄົນໄປຫາມເອົາ. ລົງມາຊ່ອຍ. ພີ່ນ້ອງເອີຍ ລູກລາວເອງ. ຕອນນີ້ກະ ແມ່ນບໍ່? ລູກເພິ່ນເອງ. ລາວວ່າລູກ. ຫຼັງຈາກກິນເຂົ້າແລງແລ້ວກະພາກັນພາຍເຮືອເລາະຕໍ່ພີ່ນ້ອງ. ຢືມເຮືອເຂົາເຈົ້າ ເຫັນເຂົາເຈົ້າພາຍເຮືອມາເລີຍຢືມເຮືອເຂົາ. ໂອ້ຍ ກະຫາຈັກວ່າຊັ້ນ ຖືໂທລະສັບໄປນຳກໍໄດ້ຖ່າຍໄດ້ຄລິບແລ້ວເດ້. ເຂົາໄດ້ໝູປ່າພີ່ນ້ອງເອີຍ ໂຕໃຫຍ່. ເພິ່ນຈະເຫັນຮອຍບໍ່ໄດ້ໝູເວັນ ກັບນີ້ນະບໍ່? ເຫັນເຂົາຍ່າງໄລ່ກັນ. ເລາະຫາໄຕ່ຕາພີ່ນ້ອງເອີຍ ຫາແຍງຕາມແຄມນ້ຳ. ເຫັນບໍ່? ຮະ? ຈັດແລ້ວພີ່ນ້ອງເອີຍ ຈັດໄປແລ້ວໂຕໜຶ່ງພີ່ນ້ອງ ນົກ ແຕ່ບໍ່ທັນຮູ້ວ່ານົກຫຍັງ ນາຍພານເພິ່ນຍັງເຂົ້າໄປເອົາຢູ່ພີ່ນ້ອງ. ໂອ້ ຍິນບໍ່ສຽງປາມັນຂຶ້ນລົງຢານ? ນີ້ ເຫັນບໍ່? ຈັດໄປເລີຍພີ່ນ້ອງເອີຍ ນົກເຂົາ ນົກເຂົາ ນົກເຂົາພີ່ນ້ອງ. ຮະ? ທາງເຂົາຕະກີ້ພຸ້ນ. ສອງໂຕແລ້ວມັນຈັບຢູ່ ສອງໂຕແລ້ວມັນຈັບ. ນົກເຂົາ. ຖືວ່າເຮົາໃສ່ເຮືອ ເຮົາພາຍເຮືອເລາະຕາມຮິມນ້ຳເອົາພີ່ນ້ອງເອີຍ. ນ້ຳບົກລົງໃນນ້ຳ. ໃຫຍ່ພໍສົມຄວນເດ້ນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ມາແຕ່ເລາະເຍືອງ ໄດ້ຕົວດຽວນີ້ແຫຼະ. ໂອ້ ໝື່ນກັບປາຕົວໜຶ່ງ. ຊິປ່ອຍປາບໍ່? ປາປາກ. ແກະເຮືອ ແກະເຮືອໃຫ້ນ້ຳ. ໂອ້ ບໍ່ໄດ້ນ້ຳອອກມາ. ເອົ້າ ຮະ? ປາປາກ ປາກໜ້າມັນເນາະ. ຕົວປາກ ຕົວຍາວໆ ຫາງແດງ ປາກເຊ. ແລ້ວປາກອັນນີ້ຊິໄດ້ຢູ່ເຊ ກໍແມ່ນປາກເຂື່ອນ. ໃສ່ເລີຍ. ມີການວ່າປາກນັ້ນປາກນີ້. ໄດ້ໜຶ່ງແຕ້ມພີ່ນ້ອງເອີຍ. ຫາ ລໍແຕ່ຕາໄດ້ໜຶ່ງແຕ້ມ ຢາກນອນກໍເລີຍຫານອນກ່ອນ ມື້ອື່ນເຊົ້າຈຶ່ງຊິໄປຫາລັດເສົາກ່ອນພີ່ນ້ອງເອີຍ. ຂາກັບມາຢາມມອງໄດ້ໂຕໜຶ່ງ ປາປາກ. ບໍ່ໂຊກບໍ່ໝານ ບໍ່ໂຊກບໍ່ໝານເນາະ. ຊິພັກຜ່ອນກ່ອນ.